ທ່ຽງ ມື້ນີ້ມາເບິ່ງດອກກຸຫຼາບຢູ່ສວນດອກກຸຫຼາບຢູ່ມະຫາໄລເຮົາເນາະ ມີສວນດອກກຸຫຼາບໃຫ້ເຮົາໄດ້ເບິ່ງ Princess Monaco ເນາະ ໃຫ້ເຮົາໄດ້ເບິ່ງ. ໝ່ອງນີ້ເປັນໝ່ອງອັນສວນຫຍ່ອມເນາະ ເຂົາຈະເອີ້ນສວນຫຍ່ອມ ສວນນ້ອຍໆ ຢູ່ນີ້ເຂົາເຈົ້າຊິປູກດອກກຸຫຼາບໄວ້ໃຫ້ອັນເວລາເຮົາມາຜ່ອນຄາຍຫັ້ນນະ ເຮັດວຽກແລ້ວກໍມາຜ່ອນຄາຍ ມາເບິ່ງດອກກຸຫຼາບ ມານັ່ງກິນອາຫານເນາະ. ແລ້ວກໍອັນນີ້ຕົ້ນຊາກຸຣະ ດຽວນີ້ຊາກຸຣະເບິດແລ້ວ ດອກມັນເບິດແລ້ວ ຍັງເຫຼືອຕົ້ນເນາະ. ມື້ນີ້ກໍເປັນວັນສຸກທີ 2 ເດືອນ 5 ເນາະ ຢູ່ມະຫາໄລຂ້າພະເຈົ້າກະນີ້ແຫຼະ ງາມ ບັນຍາກາດເນາະ. ທາງຫຼັງກໍແມ່ນຕຶກຮຽນເນາະ ຕຶກຮຽນ ຂ້າພະເຈົ້າຢູ່ຊັ້ນທີ 12 ແລ້ວກະລົງມາເນາະ ມາພັກທ່ຽງ ກະລົງມາເບິ່ງ ມາຜ່ອນຄາຍ ມາຜ່ອນຄາຍເນາະ. ນີ້ ສະຖານທີ່ກໍງາມຈັ່ງຊີ້ແຫຼະເນາະ ໃຫ້ທຸກຄົນໄດ້ເບິ່ງ. ນີ້ຕົ້ນຊາກຸຣະຫຼາຍໆເດ້ນີ້ ດຽວນີ້ມັນເປັນສີຂຽວເບິດແລ້ວເນາະ. ມີຊ່ວງໜຶ່ງຂ້າພະເຈົ້າມາກະຖ່າຍຕອນທີ່ມັນເປັນດອກຫັ້ນນະ ຊາກຸຣະ ຊ່ວງເດືອນ 3 ເນາະ. ນີ້ ອັນນີ້ແມ່ນມະຫາໄລຊ່ວງທາງຫຼັງເນາະ ເບື້ອງນັ້ນເຂົາເຈົ້າກຳລັງກໍ່ສ້າງນະ. ເບິ່ງບັນຍາກາດເດີ ມະຫາໄລຂ້າພະເຈົ້າເດີ ພັກທ່ຽງເນາະ ຍ່າງອອກມາຫຼິ້ນ.